ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຝັ່ງລາວຝັ່ງໄທ ທັງໃນ ແລະ ກໍຕ່າງປະເທດເນາະ. ສະບາຍດີທຸກໆຄົນ ເບິ່ງຢູ່ໃສ ຈັງຫວັດໃດ ອາກາດເປັນແນວໃດ ຢ່າລືມຄອມເມັນບອກຄູອໍແດ່ເດີ້ ເບິ່ງຄລິບນີ້ຕອນເວລາຈັກໂມງ. ມື້ນີ້ຄູອໍຈະພາທຸກຄົນຂຶ້ນລົດເມສີແດງເນາະ 8 ບາດ. ໂອ້ໂຫ ອຶ້ງຕາແຕກເລີຍທຸກຄົນ ຄືແບບ ຮະ 8 ບາດ ຈາກບາງກະປິ ຈາກເດີມໍບາງກະປິ ຈະໄປດອນເມືອງທຸກຄົນ 8 ບາດ ເຫຼືອເຊື່ອ. ການເດີນທາງຂອງຄູອໍນີ້ ຄູອໍຄິດວ່າຄູອໍຈະລອງຖ່າຍເບິ່ງວ່າມັນຈະດົນສ່ຳໃດຫັ້ນນະທຸກຄົນ. ຄູອໍກໍເລີຍບໍ່ເວົ້າໃນຂະນະທີ່ຄູອໍນັ່ງໃນລົດເນາະ ແລ້ວກໍອີກຢ່າງກໍເພື່ອເປັນການບໍ່ລົບກວນຜູ້ອື່ນຫັ້ນນະ ຄູອໍກໍເລີຍເອົາມາພາກສຽງໄວ້ທຸກຄົນ. ແລ້ວທຸກຄົນຮູ້ບໍ່ ຄູອໍເດີນທາງເກືອບຈະ 1 ຊົ່ວໂມງ ແຄ່ 8 ບາດ. ໂອ້ ເຫຼືອເຊື່ອ. ທຸກຄົນ ນີ້ເປັນເລື່ອງຈິງແມ່ນບໍ່? ຄູອໍບໍ່ໄດ້ຝັນແມ່ນບໍ່? ໂອ້ ຖ້າມີຄົນຢູ່ໃກ້ຄູອໍນີ້ ຖ້າແບບມີເພື່ອນ ມີຄົນຮູ້ຈັກມານຳນີ້ ຄູອໍຈະຢິກ ລອງໃຫ້ເຂົາຢິກເບິ່ງວ່າເຈັບບໍ່? ຖ້າເຈັບນີ້ບໍ່ໄດ້ຝັນເນາະ ແຕ່ທີ່ຈິງຄູອໍກໍບໍ່ໄດ້ຝັນຫັ້ນແຫຼະທຸກຄົນເນາະ. ຄື 8 ບາດນີ້ ຕັ້ງແຕ່ເດີມໍບາງກະປິ ຈົນຮອດສະໜາມບິນດອນເມືອງທຸກຄົນ ຄືຈຸດໝາຍປາຍທາງທີ່ຄູອໍໄປເນາະ ຄືແບບຢາກນັ່ງລົດຊົມເມືອງເນາະ ແລ້ວກະໄປແບບບໍ່ມີຈຸດໝາຍປາຍທາງຫັ້ນນະທຸກຄົນ ແລ້ວກະຢາກລອງເດີນທາງວ່າຈະເສຍຄ່າເດີນທາງເທົ່າໃດ ສາຍນີ້ເສຍຄ່າເທົ່າໃດ ໄປຈາກນີ້ຮອດນີ້ຫັ້ນນະ ເສຍເທົ່າໃດ ໄປສາຍໃດຫັ້ນນະ ລອງໄປຄົນດຽວເນາະ ໂດຍທີ່ບໍ່ມີໄກນຳທ່ຽວຫັ້ນນະທຸກຄົນ. ຄືປົກກະຕິກໍຈະມີພີ່ໂບ້ ຫຼືວ່າ FC ຝັ່ງໄທເນາະ ບາງເທື່ອກະພາໄປ ຫຼືວ່າໄປນຳລົດແທັກຊີເນາະ. ຖ້າວ່າໄປນຳລົດແທັກຊີນີ້ສະບາຍເລີຍ ເຂົາຈະບອກຫັ້ນນະ ແລ້ວກະວ່າເຮົາໄປບ່ອນໃດຫາບ່ອນໃດ. ແຕ່ວ່າລົດໄຟ ເອີຍ ລົດເມກະບອກ ລົດໄຟກະບອກຫັ້ນແຫຼະ ແຕ່ວ່າເຂົາຈະບໍ່ໄດ້ມາບອກເຮົາຕະຫຼອດຫັ້ນນະ. ຖ້າເຮົານັ່ງແທັກຊີເນາະ ເຮົາຈະ ຄືຄູອໍນັ່ງແທັກຊີ ຄູອໍຈະຂໍນັ່ງທາງໜ້ານະ ບາງເທື່ອຈັກເຂົາຈະໃຫ້ນັ່ງບໍ່ໃຫ້ນັ່ງກະຂຶ້ນໄປເລີຍແຫຼະ. ຖ້າວ່ານັ່ງລົດແທັກຊີ ເພື່ອວ່າຫຍັງທຸກຄົນ? ເພື່ອຄູອໍຈະໄດ້ເຫັນສະບາຍ ແລ້ວກໍເຫັນ ລາວຈະໄດ້ຖ່າຍຄລິບສະດວກສະບາຍ ແລ້ວກໍຈະໄດ້ຖາມ ຈະໄດ້ລົມນຳຫັ້ນນະເນາະ ຈະໄດ້ມີຜູ້ລົມນຳຫັ້ນນະເນາະ. ແລ້ວກໍມື້ນີ້ຫັ້ນຕັດສິນໃຈເດີນທາງດ້ວຍລົດເມສີແດງ. ໄດ້ຍິນພີ່ໆ FC ເນາະ ຄອມເມັນບອກຄູອໍ ແລ້ວກະບອກຫຼັງໄມເນາະວ່າ ລົດເມສາຍສີແດງ ເອີຍ ບໍ່ແມ່ນລົດເມສາຍສີແດງເດ້ເນາະ ລົດເມແດງເນາະ ທີ່ຄູອໍນັ່ງນີ້ນະ ດຽວທາງຝັ່ງໄທເພິ່ນຈະບໍ່ມີແລ້ວ. ໂອ້ຍ ຄູອໍບໍ່ຢາກໃຫ້ແບບ ບໍ່ຢາກໃຫ້ຫາຍໄປນະ ເພາະວ່າມັນງາມຫັ້ນນະ ແບບຄລາສສິກ ແບບມັນງາມ ແລ້ວກໍມັນເປັນເອກະລັກອີກອັນໜຶ່ງທີ່ແບບສະເພາະຄູອໍໄດ໋ ແບບມັນງາມ ແລ້ວມັນເປັນເອກະລັກແບບໜຶ່ງຂອງຄົນໄທ ຂອງເມືອງໄທ ທີ່ເບິ່ງໄປແລ້ວກໍແບບສວຍງາມ ເໝືອນ ໂອ້ ໄດ້ຍ້ອນຍຸກແບບຢູ່ໃນເມືອງ ແຕ່ວ່າຄົບຈົບໃນເໝືອນແບບຍຸກກ່ອນກັບຍຸກນີ້ຫັ້ນນະ ຄືໃນໜັງເລີຍ ແບບທະລຸມິຕິຫັ້ນນະທຸກຄົນ ຄືແບບໄດ້ຟີລແບບເໝືອນເຮົາຢູ່ໃນໂລກສອງໃບຫັ້ນນະເນາະ ແບບຢູ່ໂລກປັດຈຸບັນກັບໂລກອະນາຄົດຫັ້ນນະທຸກຄົນ. ຄືສຳລັບຄູອໍໄດ໋ ຄູອໍນີ້ມັກລົດເມແດງນີ້ນະທຸກຄົນ ເພາະວ່ານັ່ງສະບາຍ ແລ້ວກະລາຄາບໍ່ແພງທຸກຄົນ. ຄິດເບິ່ງ ຄູອໍນັ່ງນະ ບາດ ຈົນເມື່ອຍທຸກຄົນ. ຕອນຄູອໍກັບ ຄູອໍບໍ່ໄດ້ຖ່າຍຄລິບເນາະ ຄູອໍນັ່ງຫຼັບ ເພາະວ່າຄູອໍຫົວມັນດົນຫັ້ນນະ ຄູອໍນັ່ງຫຼັບແບບ ໂອ້ໂຫ ສຸດສາຍເລີຍ ຄືແບບ ຕອນໄປນີ້ຄືຕ້ອງເກັບພາບນີ້ເບິ່ງ ຮອດຖະໜົນ ນີ້ລົດເມ ໃຫ້ລົດໄຟແລ່ນບໍ່ທຸກຄົນ ນີ້ ລົດໄຟສາຍສີຊົມພູ ເບິ່ງ ອອດທາງຖະໜົນ ບອກໄດ້ເລີຍວ່າ ງົງເປັນໄກ່ຕາແຕກເລີຍທຸກຄົນ ໂອ້ມາຍກອດ ໄທແລນ ປະເທດໄທ ເບິ່ງແຕ່ຖະໜົນຫົນທາງນີ້ແຫຼະທຸກຄົນ ລະງຶດລະສະອອນເດ້. ນີ້ແຫຼະເປັນສິ່ງທີ່ຄູອໍມາແລ້ວແບບ ຢາກໄປພິສູດດ້ວຍຕົວເອງ ແລ້ວກໍຢາກໃຫ້ລູກສິດຂອງຄູອໍໄດ້ເຫັນໄປພ້ອມໆກັນຫັ້ນນະ. ນີ້ ມີຫຼາຍເສັ້ນຫຼາຍສາຍ ມີຫຼາຍເລນ ຍັງບໍ່ພໍ ຍັງມີຊັ້ນເທິງ ມີອີກຊັ້ນເທິງອີກ ແລ້ວກໍມີອີກຊັ້ນລຸ່ມອີກ ມີຮອດໃຕ້ດິນອີກ. ໂອ້ໂຫ ຄືແບບ ເກີດມາຊາດນີ້ຮູ້ສຶກວ່າມັນ ບໍ່ຄິດບໍ່ຝັນວ່າຄູອໍຈະໄດ້ມາທ່ຽວຮອດກຸງເທບຫັ້ນນະ ໄດ້ມາຮອດຈຸດນີ້ນະ ກໍຮູ້ສຶກວ່າໂຊກດີເນາະ ທີ່ໄດ້ມາທ່ຽວ ໄດ້ມາເຫັນ ໄດ້ມາສຳຜັດເມືອງທີ່ໂດ່ງດັງລະດັບໂລກ ແລ້ວກະໄດ້ມາເຫັນດ້ວຍຕົວເອງ ຈາກທີ່ເຄີຍເບິ່ງແຕ່ຢູ່ໃນທີວີ ເບິ່ງແຕ່ຢູ່ໃນໂທລະທັດ ແລ້ວມື້ນີ້ເນາະ ມື້ໜຶ່ງທີ່ຄູອໍໄດ້ມາສຳຜັດຕົວຈິງຫັ້ນນະທຸກຄົນ ບອກໄດ້ເລີຍວ່າຮູ້ສຶກວ່າ ຂົນໜາວແຕກທຸກຄົນ ຂົນລຸກເລີຍ. ໂອ້ຍ ແບບ ອໍລະດາ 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 ຕື່ນ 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 ບໍ່ຄິດບໍ່ຝັນ ບໍ່ແມ່ນເຈົ້າຝັນຢູ່ບໍ່ນີ້? ນີ້ເບິ່ງຖະໜົນຫົນທາງ ໂອ້ ເສົາທາງນີ້ນະທຸກຄົນ ນີ້ເບິ່ງເສົາຖະໜົນນີ້ນະ ຄວາມໃຫຍ່ ເອົາມາຫຼໍ່ເຮັດເສົາເຮືອນເດ້ເນາະ ໄດ້ແລ້ວຫຼັງໜຶ່ງ. ໂອ້ ເຂົາເຮັດທາງນະ ເບິ່ງແຕ່ຄືຈະສັບສົນນີ້ ເບິ່ງແຕ່ອັນລູກສອນ ເບິ່ງແຕ່ປ້າຍເຂົາແຕ້ມນີ້ແຫຼະ ຄືຖະໜົນຫັ້ນຄືຈະສັບສົນເນາະ ແຕ່ວ່າມັນບໍ່ໄດ້ສັບສົນເດ້ທຸກຄົນ. ເຮົາເບິ່ງດ້ວຍຕາເປົ່າ ເບິ່ງແບບນີ້ນະ ຄືຈະສັບສົນເນາະແຖວວ່າ ແຕ່ຖ້າວ່າໄດ້ໄປແທ້ໆນີ້ມັນ ໂອ້ໂຫ ເປັນລະບຽບ ລົດເຂົາໄປທາງໃຜທາງລາວໄດ້ນະນີ້ ນີ້ ອ່ຽວໄປອ່ຽວມາ ແຕ່ມັນ ນີ້ ຊຸກໄປຊ້ອນມາ ແຕ່ກໍມັນແບບເປັນທາງຂອງເຂົາໄດ໋ ແບບເຂົາໃຫ້ໄປຕາມຖະໜົນຂອງເຂົາ ເຂົາເອີ້ນວ່າຈັ່ງໃດວະນະທຸກຄົນ ຄອມເມັນບອກຄູອໍແດ່ ແບບ ໂຫ ໄດ້ມາເຫັນແລ້ວແບບຕື່ນເຕັ້ນ ເວົ້າຫຍັງບໍ່ອອກເລີຍນີ້. ນີ້ ໜຶ່ງຊັ້ນ ສອງຊັ້ນ ເອີຍ ສາມຊັ້ນ ສີ່ຊັ້ນ ຫ້າຊັ້ນ ມີຮອດແກ້ວບັງກັ້ນ ເພື່ອຄວາມປອດໄພ ນີ້ ຄວາມສະດວກສະບາຍ ຂຶ້ນລົງ ບໍ່ຈຳເປັນຕ້ອງມີຄົນໄປອັດປະຕູຫັ້ນນະ ເປີດເອງ ປິດເອງ. ໂອ້ໂຫ ອະໄລຈະອັດສະລິຍະຂະໜາດນີ້ທຸກຄົນ ລະສະອອນເດ້. ຢູ່ໃນໂທລະທັດຍັງບໍ່ໄດ້ເຫັນໄດ໋ ແບບນີ້ນະ ແຕ່ໄດ້ເຫັນແຕ່ຢູ່ໃນຢູໂຣບບໍ ອາເມລິກາບໍ ຈັ່ງໃດ ຢູ່ຕ່າງປະເທດຫັ້ນນະ ແຕ່ບໍ່ໄດ້ເຫັນແບບນີ້ຢູ່ປະເທດໄທຫັ້ນນະ. ເຮົາເບິ່ງໜັງນະ ຄູອໍມັກເບິ່ງໜັງໄທນະທຸກຄົນ ແບບເບິ່ງລະຄອນ ເບິ່ງອັນໜັງໄທເນາະ ຄືຢ່າງອຳພັດຊະລາພາບໍ ໂອ້ ຫຼາຍໆຄົນເນາະທີ່ຕິດຕາມເນາະ ຄືໜັງໄທນີ້ບອກໄດ້ເລີຍ ຄົນລາວນີ້ມັກເບິ່ງທີ່ສຸດ ບໍ່ເປັນອັນກິນອັນນອນແຫຼະ ຕິດໜັງໄທນະ ຕິດລະຄອນໄທນະ ເບິ່ງນີ້ແບບຟິນໄປພ້ອມ ເພາະວ່າພາສາໄທເນາະ ຄົນລາວກໍຟັງອອກແດ່ ບາງຄົນບໍ່ໄດ້ໜັງສືຫັ້ນນະ ແຕ່ເຂົາກໍຟັງອອກນະ ໜັງໄທເນາະ. ລ້ວກໍເປັນນັ່ງທີ່ແບບມ່ວນ. ໂອ້ ທາງທຸກຄົນນີ້ ເອົາ ຖະໜົນຫົນທາງ ຊຸກໄປຊ້ອນມາຢູ່ນີ້. ປາດ ຈັ່ງແມ່ນເຂົາເຮັດແນວໃດນະ? ຜູ້ໃດອອກແບບຖະໜົນຫົນທາງປະເທດໄທນີ້ ຄືແບບອັດສະລິຍະແທ້ໆນີ້ແຫຼະ. ຄືງາມແຮງທຸກຄົນ ຄືແບບເຮັດໃຫ້ລົດບໍ່ຕິດຫັ້ນນະ. ເບິ່ງແມ ລົດນະຄວາມຫຼາຍ ທຸກຄົນເຫັນບໍ່? ລົດນະຄວາມຫຼາຍ ແຕ່ລົດບໍ່ໄດ້ຕິດນະ. ນີ້ ທາງກະກວ້າງກວ້າງ ມີຈັກເລນ ທຸກຄົນນັບເບິ່ງເດ້ ມີຈັກເລນ ມີຈັກເລນ. ທາງຂວາມື ຊ້າຍມືຄູອໍນີ້ ຄູອໍຍັງຖ່າຍບໍ່ໄດ້ຖ່າຍເນາະ ຖ່າຍແຕ່ສ່ວນຫຼາຍແມ່ນທາງຝັ່ງນີ້ເນາະ ຄູອໍຈະຖ່າຍຫັ້ນນະ ຖ່າຍທຸກຄົນໄດ້ເຫັນ. ອີກຝັ່ງໜຶ່ງຄູອໍບໍ່ໄດ້ຖ່າຍ ແຕ່ກໍໜ້າເສຍດາຍຢູ່ເນາະ ເພາະວ່າບໍ່ໄດ້ນັ່ງທາງໜ້າເດ້ ຄູອໍກໍເລີຍນັ່ງກາງ ແລ້ວມັນຖ່າຍໄດ້ແຕ່ເຄິ່ງດຽວເນາະ ທາງຝັ່ງຂວາມືນີ້. ໂອ້ ທາງ ແລ້ວກໍປູກຕົ້ນໄມ້ແບບ ຄືສະອອນນັ້ນ ຖະໜົນສະອາດ ບໍ່ມີຂີ້ເຫຍື້ອ ບໍ່ມີ ນີ້ແຫຼະ ແບບໄປນີ້ສາມາດແບບນັ່ງໄດ້ນະ ແບບບໍ່ຕ້ອງກັງວົນວ່າເຄື່ອງເຮົາຊິເປື້ອນ. ອັນນີ້ແຫຼະຕ້ອງແບບມາເກັບພາບໃຫ້ລູກສິດໄດ້ເຫັນເນາະທຸກຄົນ. ຄູອໍໄດ້ໄປກໍຊ້ຳກັບວ່າລູກສິດໄດ້ໄປນຳເນາະ. ດຽວຖ້າວ່າຄລິບຕໍ່ໄປ ຄູອໍຈະໃຫ້ລູກສິດໄປທ່ຽວນຳເນາະທຸກຄົນ. ຕິດຕາມໄປນຳກັນວ່າຄູອໍຈະເອົາລູກສິດມາທ່ຽວກຸງເທບໄດ້ແນວໃດ. ເບິ່ງລູກສິດຈະຮູ້ສຶກແນວໃດ ຖ້າໄດ້ເຫັນເມືອງໄທຕົວຈິງ. ນີ້ ໂຫ ຝາກທຸກຄົນກົດຕິດຕາມຊ່ອງຂອງຄູອໍລະດາ ສາວບໍ່ແກ້ວນຳແດ່ເດີ. ພົບກັນຄລິບ